ລາວ PSTV ຮ່ວມມືກັບ ແຟນແຟມ ເອັນເຕີເທນເມັນ ສະເໜີ ທີວີຈີເຊັນ. ສະບາຍດີທ່ານຜູ້ຊົມ ສະບາຍດີທ່ານຜູ້ຊົມ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ທີວີຈີເຊັນເນາະ ກັບພວກເຮົາເຊັ່ນເຄີຍນະ ເປັນປະຈຳທຸກໆວັນເສົາ ແລະກໍວັນອາທິດ ຢູ່ໃນເວລາດີໆແບບນີ້ ກໍຄື 4 ໂມງເຄິ່ງ ຫາ 5 ໂມງເຄິ່ງ ແມ່ນແລ້ວ ຕອນແລງນັ້ນເອງເນາະ. ແມ່ນແລ້ວ ກັບທາງຊ່ອງ PSTV ແລ້ວກໍມີ ແລ້ວກໍຖືວ່າວັນຢຸດແບບນີ້ທ່ານຜູ້ຊົມເນາະ ຕອນແລງໆກັນ ເຊື່ອວ່າບັນດາທ່ານອາດຈະກຳລັງຄົວໆກິນຢູ່ ຫຼືວ່າອາດຈະກຳລັງເຮັດວຽກຍາວການເຮືອນ ແລະ ຕອນແລງໆ ວ່າຊິເປັນບາງທີຜູ້ທີ່ແບບວ່າມີວຽກຢູ່ໃນເຮືອນ ບໍ່ວ່າຈະເປັນການເກືອເປັດເກືອໄກ່ ເຈົ້າ ໜຶ້ງເຂົ້າໜຶ້ງນ້ຳ ປະມານ ປະໄວ້ກ່ອນ ປະໄວ້ກ່ອນ ຮອດຊົ່ວໂມງດີໆແບບນີ້ ແລ່ນເຂົ້າມາບີບ ຕ້ອງມາເຈີກັບລາຍການທີວີຈີເຊັນຂອງພວກເຮົາກ່ອນເນາະ. ລາຍການກ່ອນ. ແມ່ນແລ້ວເນາະ ທຸກທ່ານຈະໄດ້ເຫັນທາງລາຍການຂອງພວກເຮົາທັງໝົດທັງສີ່ໄລຍະກັນ ເຈົ້າ ເນາະ ທີ່ວ່າຈະມາມອບຄວາມມ່ວນຄວາມໝັ່ນຊາໃຫ້ກັບທຸກທ່ານນັ້ນ ບໍ່ວ່າຈະເປັນໄລຍະຄລິບຈີເຊັນເນາະ ໄລຍະລະຄອນຈີເຊັນ ເຈົ້າ ກໍຈະມີຄະດີຈີເຊັນ ກິລາຈີເຊັນ ແລ້ວກໍນອກຈາກນັ້ນກໍຍັງມີ The Question ຖາມມາຕໍ່ໄປ ຕອບບໍ່ໄດ້ກໍຈະຖາມເນາະ ເຈົ້າ ໃຫ້ທຸກທ່ານນັ້ນຕິດຕາມຮັບຊົມກັນ ຮັບຮອງວ່າຫົວກັນຢ່າງແນ່ນອນ. ແມ່ນແລ້ວ ແລະ ຢ່າງທີ່ເຮົາກໍຍັງຢູ່ກັບຜູ້ໃຫຍ່ໃຈດີ ຄືເຄື່ອງດື່ມສະປອນເຊີ ເສຍເຫື່ອເສຍແຮງ ຢ່າລືມດື່ມສະປອນເຊີ. ເຈົ້າ. ເຈົ້າ ສຳລັບແຕ່ລະອາທິດເນາະ ພາດບໍ່ໄດ້ກໍຄືລະຄອນຈີເຊັນຂອງພວກເຮົາເນາະ. ແມ່ນແລ້ວ. ພວກເຮົາກໍຈະມີການຜັນປ່ຽນຄາແຣັກເຕີຂອງຕົວລະຄອນທຸກໆຄົນ ຖືກຕ້ອງ ວ່າຊິເປັນແບບໃດ ວ່າຊິເປັນແບບໃດ ອາທິດແລ້ວກໍ ຈະບໍ່ຊ້ຳຕົກ ຫາກັນແນ່ນອນເນາະ. ແມ່ນແລ້ວ. ທີ່ຮູ້ໄປວ່າຜູ້ໃດໄດ້ຜົວ ເຈົ້າ ແຕ່ສຳລັບ ເກືອບໄດ້ ແມ່ນແລ້ວ ແຕ່ທີ່ຈິງກໍແມ່ນແບບນາງມີຫຸ່ມຜູ້ງາມໆກໍໄດ້ນະ. ແຕ່ວ່າອັນນີ້ກໍ ແຕ່ວ່າສຳລັບອາທິດນີ້ກໍແມ່ນເລື່ອງຕົວຕໍ່ຕົວເນາະ. ຕົວຕໍ່ຕົວ. ເຈົ້າ ຕົວຕໍ່ຕົວ ເຮົາຊິໄປຮັບຊົມກັນເລີຍວ່າອີແມ່ນຫຍັງຕົວຕໍ່ຕົວ. ດຽວໆ ຕົວຕໍ່ຕົວນີ້ນຸ່ງເສື້ອນຸ່ງຜ້າໄດ້ບໍ່? ນຸ່ງ ມີແຕ່ຕົວ ເຮົາກໍບໍ່ຮູ້ຄືກັນອັນນີ້ນະຄັບ ເນາະ ແລ້ວກໍ ຕ້ອງຢ່າພາຊົມເນາະ. ຖືກຕ້ອງເນາະ ກໍທຸກທ່ານຈະໄດ້ເຫັນໃນຊ່ວງໃນລະຄອນຈີເຊັນນັ້ນເນາະ ກໍຈະມີທຸກຕອນຄົບລົດໃຫ້ທຸກທ່ານໄດ້ຮູ້ກັນຢ່າງແນ່ນອນເນາະ. ແຕ່ວ່າໄລຍະທີໜຶ່ງນີ້ຂອງໄລຍະຂອງມື້ນີ້ ໄລຍະທີໜຶ່ງຂອງພວກເຮົາ ເຈົ້າ ຈະເປັນກ່ຽວກັບຄລິບ ຄລິບ ມື້ນີ້ແມ່ນໃຜເອົາມາ ແບບວ່າແຂ່ງຂັນກັນ ຄລິບຈີເຊັນແນ່ນອນເນາະ. ມື້ນີ້ດຽວເຮົານຳສະເໜີໂດຍໄອ້ກູດກໍແລ້ວກັນ ຂໍທ້າແຂ່ງກັບທາງໂຈອີເນາະ. ໂຈອີແລ້ວ ທ້າແລ້ວ. ດຽວໆ ຕັ້ງກະຕິກາໃຫ້ ຄັນຖ້າຫາກວ່າຜູ້ໃດບໍ່ຊະນະ ຈະໄດ້ຫອມແກ້ມ. ໂດຍແລ້ວມັນຄ້ານເນາະ ໂດຍແລ້ວມັນຄ້ານ. ເຫັນດີ ເຫັນດີ ເຫັນດີເນາະ. ເຈົ້າ. ຖາມຂ້ອຍບໍ່ວ່າເຫັນດີບໍ່? ແມ່ນ ພ້ອມສະເໝີ ພ້ອມແນ່ນອນເຈົ້າ. ເອົາ ເສັດແລ້ວ ເຮົາບໍ່ກິນອັນດຽວກັນເນາະ ຢ່າແລະ ເຮົາເນາະ ປ່ຽນເປັນອັນອື່ນເນາະ. ເປັນອັນອື່ນກໍແລ້ວກັນ. ກ້ວຍກໍຍັງມີຫຼາຍສາຍພັນນີ້ ເຈົ້າ ເຮົາກໍຍັງກິນ. ມັນກໍມີກ້ວຍນ້ຳ ກ້ວຍງາ ກ້ວຍຫຼາຍສາຍພັນ. ດຽວຂໍທ້າກັບທາງໂຈອີເລີຍດີກວ່າເນາະ. ເຈົ້າ ແຕ່ວ່າຈະເປັນຄລິບໃຫ້ທຸກຄົນຕິດຕາມເບິ່ງກັບໄລຍະນີ້ກໍຄືໄລຍະຄລິບຈີເຊັນ. ໄລຍະຄລິບຈີເຊັນ. ເຈົ້າ ທ່ານຜູ້ຊົມ ຢູ່ໃນໄລຍະນີ້ ພວກເຮົາກໍຢູ່ໃນໄລຍະທີ່ວ່າຄລິບຈີເຊັນ. ແມ່ນແລ້ວ. ເຈົ້າ ເພາະວ່າມື້ນີ້ກໍຈະມີສອງນ້ອງທີ່ໄດ້ສັນຫາຄລິບມາຝາກທ່ານຜູ້ຊົມຢູ່ທາງບ້ານໄດ້ຮັບຊົມກັນເນາະ. ກໍຄືໄອ້ກູດກັບໂຈອີ. ແມ່ນແລ້ວ ສອງນ້ອງນີ້ເນາະ ເພິ່ນວ່າມື້ນີ້ມີທີເດັດແນ່ນອນ. ແມ່ນແລ້ວ. ເພິ່ນວ່າ ຄັນຖ້າຜູ້ໃດບໍ່ຊະນະ ຜູ້ນັ້ນຈະໄດ້ຫອມແກ້ມກັນ. ຫອມແກ້ມ. ຍັງບໍ່ແລ້ວກັບອັນນີ້. ແຕ່ວ່າຄລິບມື້ນີ້ຈະເປັນແນວໃດ ໄອ້ກູດ? ເອົາເປັນວ່າຂອງອ້າຍເລີຍດີກວ່າເນາະ. ສຳລັບຂອງອ້າຍນີ້ ດຽວພວກເຮົາຈະມາໃຫ້ທຸກທ່ານນັ້ນໄດ້ເບິ່ງກ່ຽວກັບຄວາມຕື່ນເຕັ້ນ. ສຳລັບຜູ້ໃດທີ່ວ່າມັກຮັກໃນການໂດດຈ້ອງເນາະ ແຕ່ວ່າມື້ນີ້ເປັນກ່ຽວກັບການໂດດຈ້ອງ ແຕ່ການໂດດຈ້ອງທີ່ມັນພິເສດໄປກວ່ານັ້ນກໍຄືວ່າ ເປັນການໂດດຈ້ອງ ຫຼືວ່າໂດດເຄື່ອງບິນໂດຍທີ່ບໍ່ໃຊ້ຈ້ອງນັ້ນເອງເນາະ. ເອີ້ນໂດດຈ້ອງ ເອີ້ນໂດດຈ້ອງເປັນຫຍັງ? ໂດດຈ້ອງ ເປັນການໂດດເຄື່ອງບິນໂດຍທີ່ບໍ່ໃຊ້ຈ້ອງ. ໂດຍ. ກໍວ່າຊິ ອີງຕາມຂໍ້ມູນທີ່ວ່າໄດ້ມານີ້ກໍຄືວ່າເປັນການໂດດ ຄືວ່າຢູ່ຕ່າງປະເທດກໍຈະມີການບັນທຶກເຂົ້າໃນ Guinness Book ບໍ ອີ່ຫຍັງຕ່າງໆປະມານນີ້ເນາະ. ເຊິ່ງວ່າເປັນການໂດດທີ່ບໍ່ໃຊ້ຈ້ອງ Guinness Book ຫຍໍ້ມາຈາກ ເຮີ້ຍ ຄົນລະອັນ. ເຊິ່ງວ່າເປັນການໂດດໂດຍທີ່ແບບວ່າຈະເປັນໄລຍະທີ່ວ່າສູງ ເພາະວ່າຕາມເຫັນວິດີໂອນີ້ຈະເຖິງຂັ້ນເຫັນວ່າເຫັນເສັ້ນຂອງຂອບໂລກເລີຍກໍວ່າແມ່ນ. ສູງແລ້ວໂດດຈາກເຄື່ອງບິນ ໂດຍການບໍ່ໃສ່ຈ້ອງ ແລ້ວລົງມາອີກຕື່ມຈຸດໜຶ່ງ ກໍຄືຈະເປັນຈຸດຂອງເປົ້າໝາຍທີ່ມັນລົດລົງເນາະ. ເບິ່ງວ່າຄລິບນີ້ຈະໜ້າຕື່ນເຕັ້ນ ແລະ ເຈັບປານນັ້ນ. ທຸກຄົນພ້ອມແລ້ວບໍ່? ພ້ອມ. ໂອເຄ ພ້ອມແລ້ວມາເລີຍ. ຈະເປັນການໂດດເສັ້ນ ທີ່ວ່າເຫັນປັດຈຸບັນນີ້ ອັນນີ້ຈະເປັນທີມງານເນາະ ທີ່ວ່າໄດ້ມີການນຳເອົາຊາຍໜຸ່ມຄົນນີ້ລົງມາແລ້ວ ລົງມາແລ້ວນະ. ຢູ່ທາງກາງຫັ້ນຖືວ່າຈະເປັນ ມັນຈະມີສີ່ ສີ່ຄົນເນາະ ສີ່ຄົນ ໄປແລ້ວ ລົງມາ ບໍ່ມີຈ້ອງເລີຍນະ. ໄປແລ້ວ ຜູ້ທີ່ວ່າເສື້ອຂາວນີ້ຈະບໍ່ໄດ້ໃສ່ຈ້ອງເນາະ ພຽງແຕ່ວ່າຈະມີ ອາດຈະເປັນເສື້ອທີ່ວ່າອາດຈະເປັນເສື້ອຊ່ວຍ ເອີ້ນວ່າບັງຄັບໃນການໄປທິດທາງຫຍັງຕ່າງໆເນາະ. ແລ້ວເຂົາເຈົ້າກໍເຫັນວ່າເປົ້າໝາຍຢູ່ໃສໂຕນີ້? ເປົ້າໝາຍໂຕນີ້ອາດຈະບໍ່ເຫັນເທື່ອເນາະ ເພາະວ່າມັນກໍທິ່ມແດດ. ເພາະຄົນຢູ່ໃນພູມ ສ່ວນຄົນທີ່ໃສ່ເສື້ອດຳນັ້ນກໍຄືວ່າຈະເປັນທີມງານທີ່ວ່າຕ້ອງໄດ້ເບິ່ງຄວາມປອດໄພກັນກ່ອນເນາະ ທີ່ມີສາມຄົນ ຖືກຕ້ອງ ການເບິ່ງວ່າກຳນົດໄລຍະທາງ. ອັນດຳໆອອກມາ ອັນຂາວໆອອກມາ. ໂອ້ຍ ຄົນລະອັນ. ແຮງປານນັ້ນ. ເອີເນາະ. ຄັນປ່ອຍແລ້ວກໍນັ້ນ ອາກາດເປັນພິດເລີຍເນາະ. ໝົດໄສ້ເລີຍ. ຄັກກໍເນາະ. ອັນເອື້ອຍເຜິ້ງເອື້ອຍດາລີ ມື້ໜ້າມີໂອກາດເຮົາກໍພາກັນໄປອັນຊອກຊຸດລາຕີ ແລ້ວກໍມາເຮັດແບບນີ້ ໜ້າຈະງາມ. ແບບໂພສເນາະ ຖ່າຍຮູບລົງມາເນາະ. ບໍ່ ແບບເອົາຊຸດລາຕີເພິ່ງ ແລ້ວກໍເຮັດເປັນຕີ ເປັນນາງເອກລົງມາ. ຍັງບໍ່ຖາມເລີຍ ໄດ້ປາກກາບໍ່? ຕອນລົງມາຫັ້ນດີຢູ່ ໂຈອີ້. ໂດຍ ຕອນຮອດພື້ນ ຕ້ອງແບບ ໝົດສະພາບ. ເອົາລະ ເຮົາ ສຳລັບຕອນນີ້ກໍຖືວ່າເຮົາຈະເຫັນວ່າມັນຈະມີເປົ້າໝາຍຢູ່ທາງດ້ານລຸ່ມແລ້ວເນາະ. ເຈົ້າ. ຕອນນີ້ເມື່ອລົງມາແລ້ວ ເຮົາຈະເຫັນວ່າເປັນການບັງຄັບທິດທາງ ແຕ່ວ່າຜູ້ທີ່ໂດດລົງນີ້ເນາະ ກໍຕາມທີ່ຮູ້ມາກໍເປັນອີກຜູ້ໜຶ່ງທີ່ມີຄວາມຊຳນິຊຳນານໃນການທີ່ວ່າໂດດຈ້ອງມາແລ້ວເນາະ. ໂດຍ. ເຖິງຂັ້ນໄປໄດ້ຮັບຄູຝຶກມາແລ້ວ ແຕ່ວ່າເພິ່ນຕ້ອງການຢາກຈະທົດລອງ ສິ່ງທີ່ວ່າໜ້າຕື່ນເຕັ້ນໄປກວ່ານັ້ນກໍຄືເປັນການໂດດເຄື່ອງບິນໂດຍທີ່ບໍ່ໃສ່ຈ້ອງ ແລ້ວການຈະມາລົງທີ່ເປົ້າໝາຍ. ເຫັນບໍ່ ຕອນນີ້ມັນກຳລັງຈະລົງຮອດເປົ້າໝາຍແລ້ວ ຄວາມໄວມັນຈະສູງຂຶ້ນ ສູງຂຶ້ນເນາະ. ແມ່ນແລ້ວ. ໂຕນີ້ຖືວ່າທຸກຄົນຕ້ອງລຸ້ນ ເຮົາຕ້ອງລຸ້ນນຳກັນວ່າຈະຖືກເປົ້າໝາຍຫຼືບໍ່ ເພາະວ່າໂຕນີ້ກໍເປັນການແບບວ່າຢູ່ຕ່າງປະເທດເຂົາເຈົ້າຖ່າຍທອດສົດເລີຍໄດ໋ ຖ່າຍທອດສົດເລີຍເນາະ ຖ່າຍທອດສົດເລີຍ ໂດຍທີ່ແບບວ່າໃຫ້ເຫັນກັນວ່າລົງມາເປັນແບບນີ້. ປານປາເຂົ້າແຮ່ເລີຍ. ບໍ່ແມ່ນ ກະດຸ້ງ. ໂດຍ. ຕຶກກະດຸ້ງ. ເອີ ກໍແມ່ນເນາະ. ອັນນີ້ກໍຖືວ່າເກີດວ່າເປັນການສ້າງຄວາມຕື່ນເຕັ້ນ ແລະ ທຸກຄົນກໍຫຼຸດພົ້ນອອກຈາກຄວາມແບບວ່າຕື່ນເຕັ້ນ ແລະ ກໍຄວາມກົດດັນເນາະ ເພາະວ່າຜູ້ທີ່ຢູ່ທາງດ້ານລຸ່ມກັບທາງລຸ່ນ ແຕ່ວ່າຕົງມາຖືກເປົ້າໝາຍບໍ່ ຖ້າວ່າຄັນພາດພຽງແຕ່ວິນາທີດຽວກໍຖືວ່າເຖິງຂັ້ນເສຍຊີວິດເລີຍເນາະ. ໄປໄດ້ເດ້. ທຳມະດາ ບໍ່ທຳມະດາ ສຸດຍອດໄປກ່ອນພຸ້ນແຫຼະ ໄອ້ໂກດ. ອັນນີ້ກໍ ແຕ່ວ່າໂຈອີ້ຕ້ອງວ່າເດັດ ແລ້ວກໍເໜືອກວ່າຢ່າງແນ່ນອນ. ໂດຍ ແບບເດັດກ່ອນແນ່ນອນ. ໂຈອີ້ນີ້ກໍ ຄລິບນີ້ກໍສະກົວໄວ້ ສະກົວໄວ້ ຄວາມສູງຄືກັນ ເຈົ້າ ຄວາມສູງກໍສູງຄືກັນ ຂ້ອຍແອບແດກກໍບໍ່ແພ້ເຈົ້າແນ່ນອນ. ໄອ້ໂກດກໍສູງຢູ່ແລ້ວ. ຂ້ອຍກໍສູງຄືກັນ. ມື້ນີ້ນີ້ກໍເບິ່ງນີ້ເລີຍ ຂ້ອຍສະກົວຄລິບນີ້ມາໄວ້ 3 ອາທິດກ່ອນແລ້ວ. ກໍເອົາອອກມາທິດແລ້ວກໍເອົາໂຕນັ້ນມາສະເດັດກ່ອນ. ຄລິບນີ້ມີ ຄລິບນີ້ມີຄວາມໝາຍວ່າແນວໃດໂຈອີ້? ຄລິບນີ້ກໍແບບມີຄວາມໝາຍແບບວ່າ ມັນແບບລະມຸນຫຼາຍຫັ້ນນະ ອ້າຍນ້ອຍ ແບບຕຶກເນາະ ຕຶກບັກຍາວໆ ຕຶກບັກສູງໆ ບໍ່ຮູ້ວ່າຈັກຊັ້ນຄືກັນ. ເຮົາເບິ່ງດ້ວຍແບບນີ້ຄືວ່າແບບເປັນພື້ນທຳມະດາເນາະ ແຕ່ທີ່ຈິງມັນບໍ່ແມ່ນ ມັນແມ່ນຕຶກລະໂຫດສະລິງລົງມາເຈົ້າ ແລ້ວກໍມີການເຕັ້ນແບບລະມຸນໄປແທ້ວ່າ. ໂດຍ. ສະແດງວ່າໂຈອີ້ນີ້ມັກແຕ່ຂອງສູງ. ໂດຍ ມັກຂອງສູງ ແຕ່ກໍບໍ່ໄດ້ຈັກເທື່ອ. ດີແລ້ວເນາະ. ເຈົ້າ. ເບິ່ງກັນເລີຍດີກວ່າ ມາ. ເດ ເຫັນບໍ່? ອ້າຍ ຄລິບນີ້ນະ ຕິວເລີຍ ຝຶກມາດີ. ຖ່າຍແບບສະໂລຂະໜາດເນາະ. ໂດຍ. ທີ່ແທ້ແລ້ວແບບເຂົາເຈົ້າໜ້າຈະໄວຢູ່ແລ້ວໃດ໋. ໂດຍ. ຖ້າເບິ່ງແບບຜ່ານໆ ຄ້າຍໆກັບຢູ່ພື້ນເນາະ. ແມ່ນແລ້ວ. ແຕ່ເບິ່ງດີໆແລ້ວຈະບໍ່ແມ່ນຢູ່ພື້ນ ຈະແມ່ນຢູ່ຕຶກ. ອັນນີ້ມັນແມ່ນຕຶກສູງໆ ແລ້ວເຂົາເຈົ້າໂຫນສະລິງມາທາງຂ້າງ. ໂດຍ ແມ່ນແລ້ວ. ບໍ່ແປກໃຈວ່າເຂົາເຈົ້າເຮັດແນວນັ້ນ ແຕ່ວ່າແປກໃຈທີ່ວ່າເຂົາເຈົ້າເຕັ້ນແນວໃດ ແລ້ວກໍແບບໄປພ້ອມກັນ. ເຂົາເຈົ້າຝຶກມາດີ ນາທີຢູ່ຫັ້ນມີເບິ່ງ ສອງ ສີ່ ຫົກຄົນ ນາທີມີເຈັດຄົນ ມີຂ້ອຍ ແລ້ວເຂົາເຈົ້າຕັດອອກ ຂ້ອຍເຮັດບໍ່ເປັນ. ຄືວ່າຕົກລົງມາຕົວພິການ. ຍັງເຈົ້າ. ຍັງເຈົ້າເດ້. ຍັງອ້າຍອີກ. ອ້າວ. ຍັງຂ້ອຍນີ້ກໍມີເຈົ້າຫ້ອຍທ້າຍ. ສະແດງວ່າເປັນລະບຳເນາະ. ໂດຍ. ເປັນລະບຳຢູ່ ລະບຳໜ້າຕຶກຊິຊະ. ຕຶກ ບໍ່ແມ່ນຢູ່ໜ້າຕຶກດອກ ເຄິ່ງກາງຕຶກ. ເຄິ່ງກາງ ເຄິ່ງກາງຕຶກເນາະ. ມັນຈະມີຫຼາຍໂໝດຫຼາຍລີລາ. ແຕ່ວ່າອັນນີ້ ເຫັນມີເຊືອກ ສົມມຸດວ່າ ມີສະລິງພ້ອມ. ສົມມຸດວ່າແກ້ວຢູ່ຝາແຕກຊິດູເນາະ. ບໍ່ແຕກ ແກ້ວດີ ແກ້ວມີລາຄາ. ມີແຕ່ຄົນຢູ່ນອກ. ໂດຍ. ແກ້ວຢູ່ໃນມັນບໍ່ແຕກ. ເຂົາເຈົ້າກໍຊ່າງເຮັດເນາະ. ເສຍວາບວາບເລີຍເດ້ເອື້ອຍນີ້ນະ. ກໍຖືວ່າເຂົາເຈົ້າຍົກມືດຽວກັນຍັງໄດ້. ຕີລັງກາສອງຮອບພ້ອມ. ເຈົ້າ. ປານວ່າອັນນັ້ນກໍເຂົາເຈົ້າຫຼິ້ນອັນ ເຕັ້ນບາເລ. ຄືບໍ່ແມ່ນຄົນເນາະ. ກໍຄົນວ່າ ຈົບໄປແບບສວຍງາມ. ຖືວ່າບໍ່ທຳມະດາເນາະ ຄລິບຂອງນ້ອງເຮົາ ລະມຸນຫຼາຍເນາະ. ແບບສອງຄລິບນີ້ຖືວ່າມີຄວາມແຕກຕ່າງກັນເນາະ ແຕ່ວ່າໃຊ້ຄວາມສູງຄືກັນ. ໂດຍ ເນາະ ໃຫ້ມັນເຂົ້າກັນ ຈະມາໃຫ້ເຂົ້າກັນ ແລ້ວກໍຕ້ອງໄດ້ໃຊ້ເວລາຊ້ອມພໍສົມຄວນ ເພາະວ່າອີກຢ່າງ ຜູ້ທີ່ວ່າມາເຕັ້ນນີ້ກໍຕ້ອງ ເອີ້ນວ່າໃຈຕ້ອງເຖິງໜ້ອຍໜຶ່ງແດ່ ຖ້າໃຈບໍ່ເຖິງນີ້ ຄວາມສູງເນາະ ຄືວ່າມັນປະກົບກັບຄວາມສູງແດ່ ສະເພາະວ່າແມ່ນບັນດາສາຍສະລິງ ຖ້າວ່າສາຍສະລິງບໍ່ດີນີ້ ມັນອາດຈະສ່ຽງຕໍ່ການເສຍຊີວິດ ມັນກໍມີຄວາມທ້າທາຍເຊັ່ນກັນເນາະ ສຳລັບຄລິບນີ້. ແຕ່ການຕັດສິນເອົາເລີຍເປັນຂອງອ້າຍກຸດຊະນະເນາະ. ຍັງ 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 ເອົາເປັນວ່າຕອນນີ້ພວກເຮົາສາມຄົນມາຕັດສິນກັນ ວ່າແມ່ນໃຜຊິໄດ້ຈູບແກ້ມໃຜ. ວ້າຍ ໂອ້ຍ ໄດ້ດອກເປົ່າ ເອົາກໍອອກເລີຍ. ໂອເຄ ຕັດສິນໄດ້ແລ້ວເນາະ. ຜົນປາກົດວ່າ ບໍ່ໂຄສະນາໄດ້ຄລິບນີ້. ການຕັດສິນຂອງພວກເຮົານີ້ໄດ້ເປັນເອກະສັນກັນແລ້ວເນາະ ແມ່ນແລ້ວ ອອກມາແລ້ວ 3 ຕໍ່ 2 ສຽງເນາະ. ແມ່ນແລ້ວ. ສະນັ້ນໃຫ້ລີລີເປັນຜູ້ປະກາດວ່າແມ່ນໃຜເປັນຜູ້ຊະນະເນາະ. ຕາຍອີ່ຫຼີ. ບໍ່ ຕ້ອງແບບ ເປັນກາງ ເປັນກາງ ເປັນຄົນກາງ. ໂດຍ ໂດຍ ເອື້ອຍຈຳເປັນນະ. ເຈົ້າ. ບໍ່ຢາກຊະນະເດີຕິ? ຮະ ກໍໄດ້ລະວ່າ. ອະທິບາຍ ອະທິບາຍຊະ ຟ້າວ ຄິດແລ້ວ ຟ້າວເຮັດອັນອື່ນຕໍ່. ເຈົ້າ ແລະຄລິບທີ່ນຳເອົາມາສະເໜີ ທີ່ຄັກທີ່ເດັ່ນທີ່ສຸດ ນັ້ນກໍຄື ນັ້ນກໍຄື ໄອ້ກຸດ. ໂອ້ຍ ກໍຖືວ່າໄອ້ກຸດດີໃຈນຳ ດີໃຈນຳ ດີໃຈນຳເດີ. ແຕ່ບໍ່ ແຕ່ຜູ້ເສຍຕ້ອງຈູບແກ້ມຜູ້ຊະນະ. ແນ່ ບໍ່ ຄັນບໍ່ຍອມແລ້ວກໍຈູບຄືນກັນ. ເລີຍແທ້ເລີຍວ່າ ເອົາເລີຍຕິ ເອົາໄດ້ພໍ. ແນ່ ໄດ້ ຢາກໃຫ້ ຟ້າວເຮັດຟ້າວແລ້ວນະ ບໍ່ຟ້າວເຮັດຟ້າວແລ້ວນະ. ດຽວໂທໃຫ້ພໍ່ແມ່ຢູ່ບ້ານ. ບໍ່ປານ ບໍ່ເຈົ້າຕ້ອງໄປແລ້ວແມ່ນບໍ່? ບໍ່ປານນັ້ນກໍໄດ້ ອ້າຍເອີຍ ນ້ອງນີ້ກະແບບ ຄົວກິນໜຶ້ງເຂົ້າບໍ່ໄຟເປັນ. ນີ້ ເອົາເພິ່ງເລີ່ມນັບເລີຍເນາະ. ໜຶ່ງ ເອົາແທ້ ເອົາແທ້ ເອົາ ຄົນເຮົາລຸກ ຂ້ອຍກໍບໍ່ຕ່າງຈາກເຈົ້າຄືກັນ. ອ້າວ ໂອ້ຍ ຕື່ນເຕັ້ນ ຕື່ນເຕັ້ນ ແມ່ນລະວະ. ເອົາເບິ່ງ ມາ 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 ໜຶ່ງ ສອງ Go. ກ້ອງຈັບບໍ່ທັນ ເອົາໃໝ່ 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 ເອົາຊ້າໆ ເອົາຊ້າໆ ປັບຈຸບໜ້າດີ ປັບຈຸບໜ້າດີ ຊ້າໆ ເອົາ ໜຶ່ງ ນ້ຳໜັກເອກກັບພະເອກເລີຍເນາະ. ໜຶ່ງ ກໍແລ້ວເນາະ ນີ້ກໍແບບ ພໍແລ້ວເນາະ. ອັນນັ້ນກໍພໍແລ້ວ ເອົາຫຼາຍກໍບໍ່ດີເນາະ. ເອົາມື້ລະເລັກລະນ້ອຍແບບ ເປັນນ້ຳແຈ່ວໄປກ່ອນ ມື້ໜ້າຈຶ່ງເອົາເນື້ອເອົາໜັງເນາະ. ຈາກນັ້ນຜູ້ຊົມ ມັນຈະເປັນອີກອັນໜຶ່ງທີ່ວ່າພວກເຮົາໄດ້ນຳມາຕ້ອນມາຝາກທ່ານຜູ້ຊົມນີ້. ພໍແລ້ວ ຕົກໃຈປານນັ້ນພຸ້ນນະ. ເອົາເປັນວ່າຕອນນີ້ພວກເຮົາຈະໄປພົບກັນຢູ່ໃນໄລຍະຕໍ່ໄປ. ໄລຍະຈີເສັ້ນ ຈະເປັນລະຄອນຈີເສັ້ນ ຈະເປັນລະຄອນກ່ຽວກັບຄວາມຕະຫຼົກເຮຮາຫຍັງຕ່າງໆເນາະ ທີ່ຈະມານຳໃຫ້ທ່ານຜູ້ຊົມໄດ້ຮັບຊົມ. ມື້ນີ້ມາໃນຕອນໂຕຕໍ່ໂຕ ວ່າຊັ້ນ. ເຈົ້າ ແມ່ນ. ບົດສະຫຼຸບຂອງລະຄອນຕອນນີ້ຈະເປັນໄປຕາມນັ້ນ ທຸກຄົນຕິດຕາມຮັບຊົມພ້ອມກັນເລີຍ. ຊີວິດ ໄດ້ຍິນແຕ່ຄຳວ່າເຮັດບໍ່ໄດ້ ແຕ່ຫົວໃຈບໍ່ຍອມຢຸດເຕັ້ນ. ຄວາມທຸ່ມເທທີ່ກັ່ນມາເປັນຢົດນ້ຳ. ຄວາມເຈັບທີ່ບໍ່ຍອມຮູ້ສຶກ. ຄວາມຝັນທີ່ບໍ່ມີໃຜເຊື່ອ. ຈະສູ້ເພື່ອຝັນໄດ້ບໍ່ ໄປເຖິງເສັ້ນໄຊໄດ້ບໍ່ ມາຮ່ວມກັນສົ່ງສຽງເຊຍໃຫ້ນັກກິລາລາວກ້າວສູ່ອິນເຕີ. ສະປອນເຊີ ນັບຖືທຸກຢາດເຫື່ອ. ເຄື່ອງດື່ມກະທິງແດງ ມີວິຕາມິນ B6 ແລະ B12 ແລະ ສານບຳລຸງຮ່າງກາຍ ໃຫ້ມີພະລັງ ແລະ ສົດຊື່ນ. ເຄື່ອງດື່ມກະທິງແດງ ຂອງລູກຜູ້ຊາຍ ເປົ້າໝາຍມີໄວ້ພິຊິດ.